ຈະເກີດອີ່ຫຍັງຂຶ້ນເມື່ອສອງພົນເອກຫົວກະທິຂອງສອງກອງທັບໄດ້ມາພົບມາພໍ້ກັນຢູ່ທີ່ນະຄອນຫຼວງວຽງຈັນ? ງານນີ້ຫຼາຍຊາດຕ້ອງຈັບຕາເບິ່ງແນ່ນອນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນໃນມື້ນີ້ ເຊິ່ງເປັນເລື່ອງລາວຂໍ້ມູນຂ່າວສານທາງດ້ານຜູ້ນຳທາງການທະຫານຂອງສອງກອງທັບຂອງສອງປະເທດ ນັ້ນກໍຄືລາວ ແລະ ຣັດເຊຍນັ້ນເອງ ໄດ້ມາພົບມາພໍ້ກັນ. ຄັ້ງນີ້ເປັນຄັ້ງທີ່ມີຂີດຄວາມໝາຍທີ່ສຳຄັນ ຍິ່ງໃຫຍ່ທີ່ສຸດ. ເພາະອີ່ຫຍັງວ່າຕິ ລາວເຮົາຫາກະສະເຫຼີມສະຫຼອງຄົບຮອບວັນຊາດລາວຄົບຮອບ 50 ປີຢ່າງຍິ່ງໃຫຍ່ ແລະ ເປັນປີທີ່ຍິ່ງໃຫຍ່ທີ່ສຸດ. ບໍ່ຄິດບໍ່ຝັນວ່າຜູ້ນຳທາງດ້ານການທະຫານທີ່ຍິ່ງໃຫຍ່ທີ່ສຸດໃນໂລກ ຈະເດີນທາງມາຢຽບຜືນແຜ່ນດິນຂອງປະເທດລາວ. ເຂົາເອີ້ນວ່າ ຊ້າງຢຽບນາ ພະຍາຢຽບເມືອງນັ້ນເອງເນາະ. ທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ເປີດສຳນັກງານຕ້ອນຮັບການມາເຢືອນ ການມາຢ້ຽມຂອງທ່ານພົນເອກ ເຊີເກ ຊອຍກູ ເຊິ່ງເປັນຜູ້ນຳທາງດ້ານການທະຫານ. ຄັນຊິເວົ້າແລ້ວ ຢູ່ໃນປະເທດຣັດເຊຍນີ້ ປູຕິນເປັນອັນດັບໜຶ່ງ, ອັນດັບສອງກໍຕ້ອງເຊີເກ ຊອຍກູແນ່ນອນ. ເຊິ່ງຝີໄມ້ລາຍມືກໍບໍ່ທຳມະດາ, ຕໍ່ສູ້ກັບຫຼາຍໆເສິກທີ່ມັນເກີດຂຶ້ນຢູ່ໃນບັນດາບົນໂລກນີ້, ຝີໄມ້ລາຍມືຂອງທ່ານເຊີເກ ຊອຍກູ ຖືວ່າເປັນໜຶ່ງ ບໍ່ໄດ້ເປັນສອງຮອງໃຜນັ້ນເອງ. ການພົບພໍ້ກັນຄັ້ງນີ້ ທ່ານຜູ້ຊົມ FC ແຟນຄລັບເນາະ, ໃນຕອນແລງຂອງວັນທີ 11 ທັນວາ 2025 ສຳນັກງານນາຍົກລັດຖະມົນຕີ ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕ້ອນຮັບສະຫາຍພົນເອກ ເຊີເກ ຊອຍກູ ເລຂາທິການຄວາມໝັ້ນຄົງແຫ່ງ ສ ຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 10 ຫາ 12 ທັນວາ 2025 ນີ້. ໂອກາດນີ້ ພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ສະຫາຍເລຂາທິການສະພາຄວາມໝັ້ນຄົງແຫ່ງ ສ ຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການໃນຄັ້ງນີ້, ເຊິ່ງເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີ ລະຫວ່າງ ສປປ ລາວ ແລະ ສ ຣັດເຊຍ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນ. ພ້ອມນັ້ນຍັງໄດ້ຕີລາຄາສູງຕໍ່ຜົນສຳເລັດອັນຍິ່ງໃຫຍ່ທີ່ລັດຖະບານກຳລັງປະກອບອາວຸດ ແລະ ປະຊາຊົນຣັດເຊຍສາມາດຍາດໄດ້ມາໃນຊຸມປີທີ່ຜ່ານມາ, ອັນໄດ້ເຮັດໃຫ້ ສ ຣັດເຊຍສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດຂະຫຍາຍໂຕຕໍ່ເນື່ອງ, ສັງຄົມມີຄວາມຈະເລີນສີວິໄລ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຄືພົນເອກ ຈັນສະໝອນ ຈັນຍາລາດ ຝ່າຍລາວເຮົາທີ່ວ່າກ່າວຕ້ອນຮັບທັງພົນເອກ ເຊີເກ ຊອຍກູນັ້ນເອງ. ຫຼັງຈາກນັ້ນເນາະ, ທັງທ່ານພົນເອກ ເຊີເກ ຊອຍກູ ເລຂາທິການຄວາມໝັ້ນຄົງແຫ່ງ ສ ຣັດເຊຍ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ແລະ ພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ ໃນຄັ້ງນີ້, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ໂດຍສະເພາະເພື່ອເປັນການປະກອບສ່ວນເຂົ້າໃນການຮັກແໜ້ນເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍບົນພື້ນຖານການເປັນຄູ່ຮ່ວມມືມີຍຸດທະສາດດ້ານຄວາມໝັ້ນຄົງ. ທ່ານຜູ້ຊົມ FC ແຟນຄລັບ, ຫຼັງຈາກທີ່ໄປພົບກັບທ່ານນາຍົກ ແລະ ກໍໄປພົບກັບທ່ານພົນເອກ ຈັນສະໝອນ ຈັນຍາລາດແລ້ວ, ທ່ານກໍຍັງໄດ້ໄປ ເຂົາເອີ້ນໄປວາງພວງມາລາໃຫ້ກັບອະນຸສອນສະຖານ ຫຼືວ່າອະນຸສາວະລີສະຫະພາບໂຊວຽດ. ເຊິ່ງຂ້ອຍຄິດແລ້ວຄິດອີກ ຢູ່ໃນວຽງຈັນເຮົານີ້ ຂ້ອຍຄືເຫັນຜ່ານຫູແວບໆ ຢູ່ທີ່ບ້ານອາກາດ ໜ້າຈະເປັນສາມແຍກໄຟແດງອາກາດນັ້ນເອງ ທ່ານຜູ້ຊົມ. ມັນຈະເປັນແຈແຫຼມສາມຫຼ່ຽມແບບນີ້ແຫຼະ. ຄັນຖ້າຫາກວ່າເຮົາລຸກມາທາງອັນນ່າ ເຮົາລຸກມາທາງອີ່ຫຍັງ ເຕ້ 2 ຊິມາຈຸໃສ່ໄຟແດງອາກາດ ຫຼືວ່າເຮົາລຸກມາທາງອັນນ່າ ໜອງປາໄນ ວັດໄຕ ບ້ານວັດໄຕ ໜອງປາໄນ ຫຼືວ່າລຸກມາທາງປາກປ່າສັກ ມາເຈີໄຟແດງ ມັນຈະມີແຈໜຶ່ງເປັນສາມຫຼ່ຽມແບບນີ້ຢູ່ ທ່ານຜູ້ຊົມ, ສາມຫຼ່ຽມແບບນີ້ແຫຼະ. ມັນຈະມີອະນຸສາວະລີແປກໆ ເປັນເຮັດໜ້າກະດານແບບນີ້ ແລ້ວກະມີເຄື່ອງບິນ ມີຮູບທະຫານ ອັນນັ້ນແຫຼະ ໜ້າຈະເປັນໂຕນີ້. ຄືທ່ານພົນເອກ ເຊີເກ ຊອຍກູ ກະນຳຄະນະໄປວາງພວງມາລາຢູ່ທີ່ນັ້ນ. ເຖິງແມ່ນວ່າປັດຈຸບັນນີ້ໂຊວຽດໄດ້ລົ້ມສະຫຼາຍໄປແລ້ວນະ ກັບກາຍມາເປັນປະເທດຣັດເຊຍ ແລ້ວກະອີກປະມານ 20 ກວ່າປະເທດທີ່ແຍກໄປຕັ້ງເປັນປະເທດຂອງຕົນເອງລຽບຮ້ອຍ, ແຕ່ສະຫະພາບໂຊວຽດກະຍັງຝັງໃນຈິດໃຈຂອງຄົນລາວ ແລະກະຄົນຣັດເຊຍຢູ່ເໝືອນເກົ່າເໝືອນເດີມເນາະ. ເພາະສະນັ້ນ ພົນເອກ ເຊີເກ ຊອຍກູ ເພິ່ນກະໄດ້ໄປສັກກາລະກາບໄຫວ້ສະຖານທີ່ແຫ່ງນັ້ນ ເພື່ອລະນຶກເຖິງສະຫະພາບໂຊວຽດອັນຍິ່ງໃຫຍ່ໃນເມື່ອກ່ອນນັ້ນເອງ. ຫຼາຍຄົນກະຈັບຕາເບິ່ງຈັບຕາມອງ ອັນສື່ຕ່າງປະເທດ ຜູ້ປັ່ນກະປັ່ນ ຜູ້ໃສ່ໄຂ່ໃສ່ຫຍັງກະໃສ່ໄປ ວ່າລາວກຳລັງກຽມເຮັດສົງຄາມກັບກຳປູເຈຍ ກັບກຳປູເຈຍ ປັດຈຸບັນນີ້ຣັດເຊຍກຳລັງມາແລ້ວ ວ່າຊັ້ນເດ. ຜູ້ບັນຊາການທະຫານສູງສຸດຂອງຣັດເຊຍມາແລ້ວ ກຳລັງຊິກຽມຍົກພົນຂ້າມຊາຍແດນໄປໃສ່ກຳປູເຈຍ. ໂອ້ຍ ຕ່າງໆນານາ ຢ່າສູ່ໄປຟັງເດີເນາະ ຢາກໃຫ້ຮູ້ຄວາມຈິງ ຄືໃຫ້ຟັງຈາກຂ່າວຢູ່ໃນປະເທດລາວຂອງພວກເຮົານີ້ແຫຼະ. ຄືເພິ່ນມານີ້ກະເພິ່ນມານຳຫຼຽນໄຊ ນຳຫຼຽນໄຊມາມອບໃຫ້ກັບປະທານປະເທດ ທ່ານ ທອງລຸນ ສີສຸລິດ. ອັນນີ້ຄືເປົ້າໝາຍຫຼັກໆເລີຍເນາະ. ຫຼຽນໄຊອີ່ຫຍັງຂ້ອຍຈຳບໍ່ໄດ້ລະ ມື້ວານນີ້ຂ້ອຍກະໄດ້ອ່ານຂ່າວຢູ່. ຫຼຽນໄຊອາເລັກຊານເດີ ສຳລັບຫຼຽນໄຊອາເລັກຊານເດີ ມາມອບໃຫ້ກັບຜູ້ນຳປະເທດລາວຂອງພວກເຮົານັ້ນເອງ. ອັນນີ້ຄືຈຸດປະສົງຫຼັກໆເດີ ຢ່າເຂົ້າໃຈຜິດ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກະນຳສະເໜີພຽງສ່ຳນີ້ກະແລ້ວກັນ. ຜູ້ໃດເຫັນແລ້ວກະໃຫ້ກົດໄລ ກົດແຊ ກົດຕິດຕາມໃຫ້ແດ່. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນເນາະ ຢາກສົ່ງຂ່າວ ຫຼືວ່າຢາກແລກປ່ຽນບົດຮຽນ ຂໍ້ມູນຂ່າວສານບາງອັນບໍ່ຖືກຕ້ອງ ຫຼືວ່າຢາກເສີມຂໍ້ມູນຂ່າວສານ ກໍສາມາດສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.